ບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ທອດໄຂ່ ທອດໄຂ່ ປີ້ງປາແຫ້ງພີ່ນ້ອງ ເຮັດແຈ່ວ ກິນກັບໜຶ້ງອັນນັ້ນເດີພີ່ນ້ອງເດີ ໜຶ້ງຂ່າເນາະ ອົນໜຶ້ງຂ່າພີ່ນ້ອງ. ຜັກຫອມຂົ້ວມີຢູ່ແມ່. ທອດໄຂ່ພີ່ນ້ອງ ແລ້ວຮຽບຮ້ອຍ ບັດນີ້ກໍຊິມາເຮັດແຈ່ວເດີພີ່ນ້ອງເດີ ເຮັດແຈ່ວຫອມບົ່ວ ກິນກັບໜຶ້ງຂ່າ ນີ້ຂ່າອົນໄດ້ມາວານນີ້ ອົນກໍປອກພີ່ນ້ອງ ປອກແລ້ວກໍໜຶ້ງ ແລ້ວຮຽບຮ້ອຍນີ້. ນີ້ຫອມບົ່ວປີ້ງຮຽບຮ້ອຍ ໝາກເຜັດພີ່ນ້ອງເອີຍ ປີ້ງລະ ກໍຊິມານະ ເຮັດແຈ່ວຕຳເດີພີ່ນ້ອງເດີ. ຈີ່ເພິ່ນກໍຈີ່ໝາກຫອຍພີ່ນ້ອງ. ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ຕົ້ມຫອຍຈີ່ມຊິກ້ອຍເອົາ ແກງແຕ່ບໍ່ຢາກແລ້ວ ແກງແລ້ວມື້ນີ້ ບັດນີ້ຊິເຮັດກ້ອຍເອົາລອງ ເຮັດກ້ອຍເອົາ ຈີ່ມຫອຍເລີຍ. ມັນກໍມີໜ່ວຍນ້ອຍ ໜ່ວຍນ້ອຍ ໜ່ວຍໄດ້ນ້ອຍແລ້ວກໍຖິ້ມ ມັນກິນບໍ່ໄດ້ ເປັນແຕ່ຫົວມັນ. ກິນຍາກ ໜ່ວຍນ້ອຍ. ຍັງ ເງິນມາເສີຍ ໂອ້ ອັນເດເບິ່ງ ມາແຕ່ເສີຍ ຫຶ ເອີ ຂາດມາແຕ່ເສີຍ. ຫອຍ ຫອຍ ລູກ ບໍ່ແມ່ນຫຍອຍ ຫອຍ ຈີ່ມແລ້ວ ແມ່ເຖົ້າຈີ່ມໝົດແລ້ວ ເຖົ້າຈີ່ມ ເອີ ຫອຍ ເປັນເວົ້າເລີຍໂຕ ຫອຍ ຫອຍຈີ່ມ ຫອຍຈີ່ມ ຫອຍຈີ່ມບໍ່ ວ່າຊີ້ນະ ຫອຍຈີ່ມ ທຸໄປ ທຸປ້າລຸງ ທຸ ທຸປ້າລຸງ ທຸປ້າລຸງ. ທຸຍ່າປ້າລຸງ ເອົາມາຈີ່ມກ່ອນນີ້. ເອີ ຈີ່ມກ່ອນ. ຈີ່ມກ່ອນ ຢ່າຂຶ້ນ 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 ຢ່າຂຶ້ນໂຕະ ຢ່າຂຶ້ນໂຕະ ບໍ່ແມ່ນຊິເອົາໃຫ້ນີ້ ເອົາໄມ້ໃຫ້ນີ້ ໃຫ້ຄົນພຸ້ນແຫຼະເນາະ ລູກເອີຍ ຢ່າຂຶ້ນມາ. ຂີ້ຫອຍ ຂີ້ພຽງ ພໍແລ້ວຈ້າ ມາຈ້າ ສະບາຍດີເດີພີ່ນ້ອງເດີ ຈະຊິກ້ອຍບໍ່ແມ່ຫອຍນະ ທອດໄຂ່ ມີອົບຢູ່ນະ ປີ້ງປາແຫ້ງນຳນີ້ ໄປມື້ວານນີ້ ໄດ້ດອກແນວກິນມາ ເອີ ນົກລາວປັນໃຫ້ພີ່ນ້ອງ ປາແຫ້ງ ປາແຫ້ງ ປານິນນ້ອຍ ແລ້ວປາແຫ້ງ ມີປາຂໍ້ແດ່ນີ້ ຄົນນັ້ນ ລູກຊາຍເພິ່ນໄປເຕະບານແຫຼະ ໝູ່ທີມເຕະບານນຳກັນແຫຼະ ເຂົາລະເອົາປັນໃຫ້ ເອົານົກກະແບ່ງໃຫ້ ທີ່ຈິງນະ ເຈົ້າເອົາເມືອໂລດເອື້ອຍ ແມ່ເຮົາບໍ່ກິນດອກ ວ່າລາວ ບໍ່ແລ້ວ ກິນບໍ່ກິນກໍຕ້ອງແບ່ງແລ້ວເນາະ ມັນແຄ່ໝາກນາວ ເອີ ໃນຕູ້ ລົກຜັກຫອມຢູ່ເດີ ມາກິນແລ້ວຊິກ້ອຍຫອຍພີ່ນ້ອງ. ໂອ້ຍ ແມ່ຈີດກ້ອຍຫອຍພີ່ນ້ອງ. ໂທສັງໂຄ ຫອຍໜ້ອຍດຽວ ບໍ່ໄດ້ກິນນະ ກ້ອຍ ບໍ່ໄດ້ກິນຮອດ ແກງບໍ່ຢາກ. ຊິໄດ້ປີ້ງຢູ່ບໍ່ປາແຫ້ງແມ່? ກ້ອຍຫອຍແດ່ ທອດໄຂ່ແດ່ ເຮັດແຈ່ວແດ່ ລວກຜັກແດ່ ບັດນີ້ເອົາໄວ້ກິນມື້ໜ້າເນາະ. ປາແຫ້ງນະ ໃສ່ປາແດກຢູ່ເຊີ ເດ້ ຫັ້ນເດ້ ຫັ້ນເດ້ ເບິ່ງ ຈັດການມັນເບິ່ງ. ລີນຂີ້ເຖົ້າ ເພາະວ່າມີອົບແບ້ນຳນີ້ ອົບແບ້ ບໍ່ໄດ້ອົບຫຍັງ ອົບນີ້ແຫຼະ. ໝູ່ເຮົາເອົາມາສູ່ກິນ ມື້ວານຫາກໄດ້ໄປແລ່ນວຽກ ມື້ວານໝູ່ມາຫຼິ້ນນຳ ເພິ່ນວ່າມາຫຼິ້ນນຳ ເຮົາບໍ່ມີເວລາຫຼິ້ນນຳໝູ່ ໄປວຽກຢູ່ ໂຕໃດໄປ ໂຕໃດໄປ ໂອ້ ກູເມືອເດີ ມັນວ່າ. ເວລາ ມັນເຮັດວຽກຫຍັງໂອນເດືອນອີ່ຫຼີ? ດີຮະ. ແລ້ວອີ່ຫຼີມັນໄປຢູ່ໃສດຽວນີ້ ຄືບໍ່ເຫັນ? ແມ່ນອີ່ຫຼີໄດ໋ນີ້ຮະ. ອີ່ຫຼີບໍ່? ອີ່ຫຼີ ຊື່ມັນອີ່ບີ ບໍ່ແມ່ນອີ່ຫຼີ. ຫຼີລະເອື້ອຍ ຕາຍແລ້ວເອື້ອຍ ຍັງນ້ອງບີບາດນີ້. ເສັດແລ້ວຈ້າ ກ້ອຍຫອຍຈູບ ຮຽບຮ້ອຍພີ່ນ້ອງ ຊີມແຊບ. ພໍ ພໍລົງ ເຮັດກະເທັມ ຮຽບຮ້ອຍແລ້ວ. ເຮືອນຈີນ ພາກັນຫຍຸມແລ້ວພຸ້ນລະ ພາກັນຫຍຸມບະ ມືບາຍຂີ້ເຖົ້າປ້າ ຄັກຂະໜາດເລີຍ ຄັກຂະໜາດເລີຍ ຄັກຂະໜາດເລີຍ. ເຊີນຈ້າ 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 ລ້າງຈ້າ ລ້າງຂີ້ເຖົ້າຈ້າ. ອີ່ຫຼີຫາ ມັນກະແຊັດມາຢູ່ ເຂົ້າມາສະຫວັນຄືບໍ່ມາຫຼິ້ນນຳເອງແດ່? ເຮົາພັດໄປວຽກ ໄປສະຫວັນພັດ ມັນບໍ່ແມ່ນວ່າໄປຫຼິ້ນເນາະພີ່ນ້ອງ. ຢາກໄປຢູ່ ໄປຫຼິ້ນນຳນາງຢູ່. ເຈົ້າບໍ່ໄດ້ບາຍຂີ້ດິນລູກ ເອົາໂຕມັນບາຍຂີ້ເຖົ້າ. ນາງກໍວ່າຄຽດເອງບໍ່ ຊັງເອງລະບໍ່ ຊັ້ນຊີ້ ມັນບໍ່ແມ່ນພີ່ນ້ອງ ບໍ່ໄດ້ຄຽດ ບໍ່ໄດ້ຊັງ ເຮົາບໍ່ມີເວລາ. ກັບໜຶ່ງມາເຮົາກໍຍາກລູກແດ່ໄປຫັ້ນ. ຢ່າເຮັດເບິ່ງ ຢ່າເຮັດລູກ ຢ່າເຮັດ. ຄືມື້ວານນີ້ແຫຼະ ໄປແລ່ນວຽກນຳກະນົກ ມື້ວານນີ້ ອັນໄປອັດເອກະສານ ອັດເອກະສານແລ້ວໄປຖ່າຍຮູບ ໄປຖ່າຍຮູບກໍໄປຫວ່າງຫັ້ນ ໄປຫວ່າງນີ້ກັບລາວຫັ້ນແຫຼະ ແລ່ນພຸ້ນແລ່ນພີ້ຢູ່. ແລ້ວກໍໄປຊື້ເຂົ້າຈີ່ແດ່ ມື້ວານ ເອົາມົນລະພາກຊື້ເຂົ້າຈີ່ໄປເຕແດ່ ແລ້ວກໍຊື້ໝ້ຽງໂຄນແດ່. ນ້ອງ ແຈ່ວປາແດກແລ້ວລະພີ່ນ້ອງ. ກ້ອຍຫອຍ. ຢ່າເຮັດຫຍັງວະ. ຢ່າດື້ຢ່າເຮັດນະ. ຢ່າດື້ຢ່າຊົນ ຢ່າດື້ຢ່າເຮັດ. ເງິນບໍ່ເຫັນນະ ແມ່ກໍຮູ້ແລ້ວ ລູກຂ້ອຍເອົາ ຕາບອນເອົາ ບໍ່ມີໃຜ. ຢາກແຫຼະ. ເອີ ເຮົາກໍບໍ່ໄດ້ວ່າຫຍັງດອກ ແຕ່ເຮົາກໍສອນລູກວ່າບໍ່ໃຫ້ເຮັດ ສອນແຫຼະເນາະພີ່ນ້ອງເນາະ ບໍ່ແມ່ນວ່າຊິບໍ່ສອນ ກໍຕ້ອງສອນ ຕ້ອງບອກເນາະ. ໝູ່ຂ້ອຍລາວເຮັດວຽກຢູ່ໃນວັດພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳ ທຳເພນຈັງຫັນຢູ່ໃນຫັ້ນພີ່ນ້ອງ ເຂົາເອີ້ນຈັງຫັນເພນຫັ້ນນະ ຈັງຫັນເພນ ເພນຈັງຫັນຢູ່ຫັ້ນແຫຼະເນາະ ເຮັດຢູ່ຫັ້ນແຫຼະ ຂອງທີ່ເພິ່ນລົງໄປທານຢູ່ໃນວັດໃນຫຍັງຫັ້ນແຫຼະ ແລ້ວເພິ່ນກໍເອົາມາໄວ້ກິນ ສູ່ລູກສູ່ເຕົ້າກິນເນາະພີ່ນ້ອງເນາະ. ແລ້ວອົ້ນແລ້ວໄປຫຼິ້ນ ບັດນີ້ໄປຫຼິ້ນແລ້ວເອົາມາສູ່ກິນ ອົ້ນກໍບໍ່ມີເວລາຫຼິ້ນນຳໝູ່ພີ່ນ້ອງ ມື້ວານນີ້ ຂອງໝູ່ເອົາໃຫ້ ກໍເລີຍວ່າ ເອີ ນົກວ່າມັນເອົາມາສູ່ມຶງກິນແລ້ວ ມຶງເອົາເມືອກິນຊະເດີ ນົກວ່າ ເປັນອົບພີ່ນ້ອງ. ຈັກຊິແມ່ນອົບຫຍັງ ອົບແບ້ ອົບງົວນີ້ ປະມານນີ້ພີ່ນ້ອງ. ແນວກິນເຮົາກໍມີອົບພີ່ນ້ອງ ມີໜຶ້ງຂ່າ ກ້ອຍຫອຍ ທອດໄຂ່ ແຈ່ວປາແດກເນາະພີ່ນ້ອງເນາະ. ອາຫານການກິນເຮົາ. ໂອເຄພີ່ນ້ອງ ຄລິບນີ້ກໍລາແລ້ວພີ່ນ້ອງ ໄວ້ພໍ້ກັນຄລິບໜ້າຈ້າ. ສະບາຍດີ ບາຍບາຍພີ່ນ້ອງ.